ຂໍພອນປະເສີດຈົ່ງມາກຸ້ມກວມງຳ ທ່ານຜູ້ມີສິນມີທຳ ຈົ່ງຢູ່ຍືນຍາວໝັ້ນ ຂໍໃຫ້ສຸກຮ້ອຍຊັ້ນ ສະເໝືອນດັ່ງພະສີ ໃຫ້ຢູ່ດີດັ່ງພະເຈົ້າ ຢູ່ເຖົ້າຢູ່ແກ່ສຸ ສະບາຍດີພີ່ນ້ອງເອີຍ ພີ່ນ້ອງເອີຍ ເພິ່ນວ່າບຸນບຸນນີ້ເປັນທຳອັນລ້ຳຍິ່ງ ບໍ່ວ່າຊາຍຫຼືຍິງກໍໄຫວ້ ຊິເປັນແກ້ວສ່ວນໂຕ ເພິ່ນວ່າຊັ້ນເດ ທ່ານຜູ້ຟັງເອີຍ. ກາບສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ແລະ FC ທີ່ໜ້າຮັກຂອງຈັນສຸກທຸກໆຄົນ ກັບມາພົບມາພໍ້ກັບຈັນສຸກສາວລາວໃນຕ່າງແດນຄືເກົ່າຄືເດີມ. ແລ້ວມື້ນີ້ຈັນສຸກເອງກໍມີຄຳຂໍສົມບັດສົມມາຕໍ່ຜູ້ເປັນພໍ່ເປັນແມ່ ນຳເອົາມາຝາກພີ່ຕ້ອນນ້ອງຄືເກົ່າຄືເດີມ. ຊິມາວ່າຈັ່ງຊີ້ເນາະພີ່ນ້ອງ ເດືອນໜ້ານີ້ເນາະ ກໍໃກ້ຈະຮອດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຫຼາຍໆຄົນອາດຈະຢາກໄດ້ຄຳຂໍສົມບັດສົມມາ ຫຼືວ່າຄຳອວຍໄຊໃຫ້ພອນເນາະ ເພື່ອໄປຂໍສົມບັດສົມມາຕໍ່ຜູ້ເປັນພໍ່ເປັນແມ່ ຫຼືວ່ານຳເອົາໄປອວຍໄຊໃຫ້ພອນ ເນື່ອງໃນໂອກາດ ແລະກະວັນເວລາຕ່າງໆ ຫຼືວ່ານຳເອົາໄປອວຍໄຊໃຫ້ພອນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເພື່ອໃຫ້ເກີດຄວາມເປັນສິລິມຸງຄຸນແກ່ພີ່ແກ່ນ້ອງຂອງເຮົານັ້ນເອງເນາະ. ແລະດຽວຈັນສຸກຈະມາເວົ້າກ່ຽວກັບຄຳອວຍພອນ ບໍ່ແມ່ນຄຳອວຍພອນ ຄຳຂໍສົມບັດສົມມາພໍ່ແມ່ເນາະ. ແລະກະມີຫຼາຍຄົນທີ່ວ່າເພິ່ນໃຫ້ຄວາມສົນໃຈກ່ຽວກັບປຶ້ມອວຍພອນຕ່າງໆ. ນີ້ແມ່ນປຶ້ມອວຍພອນຕ່າງໆ ແລ້ວຢ້ຳອີກເທື່ອໜຶ່ງວ່າຢູ່ໃນປຶ້ມນີ້ຈະບໍ່ໄດ້ມີບົດບາສີສູ່ຂວັນ ຫຼືວ່າບົດສູດຂວັນນັ້ນແມ່ນບໍ່ທັນໄດ້ມີ. ຖ້າມື້ໃດຈັນສຸກໄດ້ອອກ ແລະຈັນສຸກນັ້ນຈະແຈ້ງທຸກຄົນຕື່ມອີກເທື່ອໜຶ່ງເນາະ. ແລະກະຢູ່ໃນປຶ້ມນີ້ ເຖິງວ່າປຶ້ມຂອງຈັນສຸກນັ້ນຈະຫົວນ້ອຍເນາະ ມີ 50 ປາຍໜ້າ ແຕ່ວ່າປຶ້ມຂອງຈັນສຸກນັ້ນກໍມີຫຼາຍບົດເນາະ ບໍ່ວ່າຈະເປັນຄຳຂໍສົມບັດສົມມາພໍ່ແມ່ ຂໍສົມບັດສົມມາຜົວ ຜູກຄໍຕໍ່ແຂນຜູ້ເຖົ້າຜູ້ແກ່ ຫຼືວ່າອວຍໄຊໃຫ້ພອນເຈົ້າບ່າວເຈົ້າສາວ ຜູກແຂນຂຶ້ນເຮືອນໃໝ່ ປີໃໝ່ ຄຳຂຶ້ນບັນໄດເຮືອນໃໝ່ ຈັ່ງຊີ້ກະມີເໝືອນກັນຢູ່ໃນຫົວດຽວກັນເລີຍເນາະ. ຢູ່ໃນຫົວດຽວກັນເລີຍທີ່ວ່າຈັນສຸກເວົ້າມາທັງໝົດທັງມວນນີ້ເນາະ. ແລະກະຢູ່ໃນປຶ້ມນີ້ກະຊິມີຄຳຂໍສົມບັດສົມມາພໍ່ແມ່ ຄຳຂໍສົມບັດສົມມາຜົວເນາະ. ຈັນສຸກຈະເຮັດລະອຽດເນາະ ແລະກະຂັ້ນຕອນໃນການຂໍສົມບັດສົມມານັ້ນມີອີ່ຫຍັງແດ່ ຈັນສຸກກໍຈະເຮັດແບບນີ້ເນາະ ເພື່ອວ່າງ່າຍ. ໜ້ານີ້ກໍຈະເປັນຂໍສົມບັດສົມມາພໍ່ແມ່ ແລະໜ້ານີ້ກໍຈະເປັນໃຫ້ພອນພໍ່ແມ່ເນາະ. ຫຼັງຈາກທີ່ລູກຫຼານເນາະ ກ່າວຄຳຂໍຂະມາ ກ່າວຄຳຂໍຂະມາແລ້ວ ຫຼັງຈາກນັ້ນລູກຫຼານກໍໃຫ້ພອນພໍ່ແມ່. ດັ່ງນັ້ນຈັນສຸກກໍເລີຍເຮັດໜ້ານີ້ເປັນຄຳຂໍສົມບັດສົມມາພໍ່ແມ່. ຫຼັງຈາກຂໍສົມບັດສົມມາພໍ່ແມ່ແລ້ວ ກໍໃຫ້ພອນຜູກແຂນພໍ່ແມ່ເນາະ. ແລະກະຕໍ່ມາຫຼັງຈາກທີ່ວ່າລູກເຕົ້າລູກຫຼານກ່າວຄຳຂໍຂະມາ ແລະໃຫ້ພອນພໍ່ແມ່ແລ້ວ ຫຼັງຈາກນັ້ນຜູ້ເປັນພໍ່ເປັນແມ່ເນາະ ກໍກ່າວຄຳອະໂຫສິກຳ ແລ້ວໃຫ້ພອນລູກຫຼານ. ຈັນສຸກເຮັດໃສ່ໃນນີ້ເລີຍເນາະ. ມີຢູ່ສອງບົດເນາະ ມີບົດ 1 ບົດ 2 ເນາະ. ບົດຂໍສົມບັດສົມມາພໍ່ແມ່ກໍມີບົດ 1 ບົດ 2 ແລ້ວກະພໍ່ແມ່ໃຫ້ພອນລູກຫຼານກໍມີສອງບົດເນາະ. ພໍ່ແມ່ໃຫ້ພອນລູກຫຼານ ທີ່ວ່າລູກຫຼານເອົາຜ້າແພມາສົມມາເນາະ. ຫຼັງຈາກທີ່ລູກຫຼານກ່າວຄຳຂໍຂະມາ ແລະໃຫ້ພອນຜູ້ເປັນພໍ່ເປັນແມ່ແລ້ວ ຫຼັງຈາກນັ້ນຜູ້ເປັນພໍ່ເປັນແມ່ກໍກ່າວຄຳອະໂຫສິກຳ ແລ້ວໃຫ້ພອນລູກຫຼານ ເພື່ອໃຫ້ລູກຫຼານນັ້ນເກີດຄວາມເປັນສິລິມຸງຄຸນ ແລະກະຢູ່ດີມີແຮງ ຢູ່ເຢັນເປັນສຸກ ຂຶ້ນມາຫາເງິນຫາຄຳກະໃຫ້ໄດ້ເນາະ ໃຫ້ຂຶ້ນໃຫ້ເກີນ ໃຫ້ລ່ຳໃຫ້ລວຍເນາະ ກໍຈະມີຢູ່ໃນນີ້ເລີຍ. ແລະກະທຸກຄົນຖ້າວ່າມັກບົດໃດກະເລືອກນຳໃຊ້ເດີ ຈະມີສອງບົດ ມີໂຕບົດຍາວ ແລະກະບົດໂຕບໍ່ຍາວ. ຖ້າວ່າຜູ້ໃດບໍ່ມັກຍາວຫຼາຍກະສາມາດຫຍໍ້ ຫຼືວ່າຄັດຈ້ອນເຂົ້າມາໄດ້. ແຕ່ວ່າຖ້າວ່າຜູ້ໃດມັກແບບຈັນສຸກເວົ້າກໍສາມາດເວົ້າໄດ້ເລີຍເດີທຸກຄົນ. ແລະຫຼາຍຄົນໃຫ້ຄວາມສົນໃຈວ່າ ເວລາທີ່ວ່າມີການຂໍຂະມາລາໂທດ ຈຳເປັນບໍ່ຈະຕ້ອງມີກາຍະກຳມັງ ວະຈີກຳມັງ ມະໂນກຳມັງ ໂຍໂທໂສ. ດີແທ້ກໍຕ້ອງໃສ່ ກໍຕ້ອງມີເນາະ. ເມື່ອໃດກໍຕາມທີ່ວ່າມີການຂໍສົມບັດສົມມາ ບໍ່ວ່າຈະເປັນຂໍສົມບັດສົມມາພໍ່ແມ່ ຫຼືວ່າຂໍສົມບັດສົມມາຜົວເນາະ ດີແທ້ເຮົາກໍໃສ່ ຂໍສົມບັດສົມມາພໍ່ແມ່ ຂໍສົມບັດສົມມາຜົວ ຂໍສົມບັດພໍ່ຕູ້ແມ່ຕາແມ່ຍາຍ ຫຼືວ່າຂໍສົມບັດສົມມາແມ່ປ້າພໍ່ລຸງເອື້ອຍອ້າຍຈັ່ງຊີ້ ກະນຳໃຊ້ໄດ້ ບົດດຽວສາມາດນຳໃຊ້ໄດ້ເນາະ. ບໍ່ວ່າຈະເປັນຂໍສົມບັດສົມມາພໍ່ແມ່ ຂໍສົມບັດສົມມາພໍ່ຕູ້ແມ່ຕາແມ່ຍາຍ ຂໍສົມບັດສົມມາຜົວ ແມ່ປ້າພໍ່ລຸງເອື້ອຍອ້າຍຈັ່ງຊີ້ ນຳໃຊ້ໄດ້ເໝືອນກັນ ບົດດຽວນຳໃຊ້ໄດ້ຫຼາຍເນາະ ໄດ້ຫຼາຍງານເນາະ ຫຼາຍງານຫຼາຍໂອກາດວ່າຊັ້ນຊະເນາະ. ແລ້ວກະດຽວເຮົາຈັນສຸກຈະມາເວົ້າກ່ຽວກັບຄຳຂໍ ເນາະ. ຫຼາຍຄົນກະອາດຈະຢາກຟັງຄຳຂໍສົມບັດສົມມາ ເລີຍບໍ່ຢາກໃຫ້ຈັນສຸກເວົ້າຍາວ, ແຕ່ວ່າຈັນສຸກເວົ້າເພື່ອວ່າຜູ້ທີ່ວ່າບໍ່ເຂົ້າໃຈ ຈັກໜ້ອຍໄດ້ປຶ້ມໄປກະຊິວ່າ ເອົ້າ ຄືມີແຕ່ຄຳຂໍສົມບັດສົມມາພໍ່ແມ່ ຄືບໍ່ມີຄຳຂໍສົມບັດສົມມາພໍ່ຕູ້ແມ່ຕູ້ ຫຼືວ່າບໍ່ມີຄຳຂໍສົມບັດສົມມາແມ່ປ້າພໍ່ລຸງເອື້ອຍອ້າຍຈັ່ງຊີ້ ຄືບໍ່ມີ ຄືມີແຕ່ບົດດຽວ. ກະຄືບົດດຽວນີ້ເຮົາສາມາດນຳໃຊ້ໄດ້ຫຼາຍງານເດີຈ້າພີ່ນ້ອງ. ຄືຈັ່ງເຮົາກໍຈະປ່ຽນແຕ່ຄຳວ່າພໍ່ແມ່ເນາະ ເປັນພໍ່ຕູ້ແມ່ຕູ້ ຫຼືວ່າເປັນແມ່ປ້າພໍ່ລຸງ ນ້າບ່າວນ້າສາວ ອີ່ຫຍັງຈັ່ງຊີ້ນະ ຫຼືວ່າເປັນເອື້ອຍເປັນອ້າຍ ເຮົາກໍສາມາດນຳໃຊ້ໄດ້ວ່າຈັ່ງຊັ້ນຊະ. ແລ້ວຖ້າເປັນປີໃໝ່ ເຮົາກໍໃສ່ປີໃໝ່ໄປເນາະ, ຖ້າບໍ່ແມ່ນປີໃໝ່ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຫຼືວ່າວັນສິນວັນພະ ຫຼືວ່າວັນທຳມະດາ ເຮົາຢາກຂໍສົມບັດສົມມາເພິ່ນກໍສາມາດເຮັດໄດ້ເລີຍເນາະພີ່ນ້ອງເນາະ. ອັນນີ້ຈັນສຸກຈະເວົ້າກ່ຽວກັບສົ່ງທ້າຍປີເກົ່າຕ້ອນຮັບປີໃໝ່ຊະເນາະ, ເພາະວ່າມັນໃກ້ຈະຮອດສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ, ຫຼາຍຄົນກໍອາດຈະຢາກໄດ້ໄປຂໍສົມບັດສົມມາ. ຖ້າວ່າມັກຕາມປຶ້ມກໍເວົ້າຕາມປຶ້ມ, ຖ້າວ່າມັກແບບຈັນສຸກເວົ້າກໍສາມາດເວົ້າໄດ້ເລີຍ, ແຕ່ວ່າຈັນສຸກຈະເວົ້າຕາມປຶ້ມເນາະ ເພື່ອທຸກຄົນຈະໄດ້ງ່າຍເນາະ. ເຮົາກະສາທຸ ສາທຸຫັ້ນສາມເທື່ອເນາະ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ໂຍໂທໂສ. ມື້ນີ້ແມ່ນມື້ງາມຍາມດີ ມື້ສີວັນຊອບ ມື້ປະກອບວັນດີວັນງາມ. ລູກຫຼານເນາະ ທັງຜູ້ຢູ່ໄກ ແລະ ຜູ້ຢູ່ໃກ້ເນາະ ໄດ້ມີຂັນດອກໄມ້ມາຍົກຂຶ້ນພຽງຕາ, ໄດ້ມີຂັນສົມມາມາຍົກຂຶ້ນພຽງເກົ້າ, ເທົ້າໃສ່ຫົວຂໍກົ້ມກາບເພື່ອຂໍຂະມາຕໍ່ອົງພະຍາຜູ້ເປັນພໍ່ຕູ້ແມ່ຕູ້ ຫຼືວ່າຜູ້ເປັນພໍ່ເປັນແມ່ ຜູ້ທີ່ແກ່ດ້ວຍສິນດ້ວຍທຳ, ຜູ້ທີ່ກຳຄຸນໂນຮ້ອຍຊັ້ນ, ຜູ້ມີສັດຈະໝັ້ນຈຳດີ. ຈັນສຸກຈະເວົ້າຊ້າໆເນາະ ເພື່ອຜູ້ຢາກຈົດເນາະ. ຜູ້ມີສັດຈະໝັ້ນຈຳດີ, ຫຼອນວ່າລູກຫຼານນີ້ຫາກໄດ້ມີຄວາມຜິດພາດພັ້ງ, ໄດ້ໄປບໍ່ຊ່າງ, ຍ່າງບໍ່ງາມ, ໄດ້ປະພຶດໃນທາງທີ່ບໍ່ຊອບ, ໄດ້ຕອກຖ້ອຍຖຽງຄວາມ, ໄດ້ຖິ້ມກະບຸງກາຍໜ້າ, ໄດ້ຖິ້ມກະຊ້າກາຍຕາ, ທັງຕໍ່ໜ້າ ແລະ ລັບຫຼັງ, ໂດຍເຈດຕະນາກໍດີ ແລະ ບໍ່ເຈດຕະນາກໍດີ, ເຮັດໃຫ້ຜູ້ເປັນພໍ່ເປັນແມ່ເສຍອົກຕົກໃຈ, ນ້ຳຕາອອກ. ມື້ນີ້ລູກຫຼານທັງຫຼາຍຈຶ່ງໄດ້ມາປະກາດໄຂກ່າວຂໍຂະມາ. ຂໍໃຫ້ຂັນສົມມາຂັນນີ້ຈົ່ງປຽບສະເໝືອນຂວັນດວງກ້າ, ພ້າດວງຄົມ, ຕັດເສຍກຳ, ມ້າງເສຍເວນ. ແຕ່ນີ້ຕໍ່ໄປພາຍໜ້າບໍ່ໃຫ້ລູກຫຼານເຫຼນນີ້ມີບາບມີເວນມີກຳ. ຂໍຜູ້ເປັນພໍ່ເປັນແມ່ຈົ່ງໄດ້ໂປດອະໂຫສິກຳໃຫ້ແກ່ລູກຫຼານດ້ວຍເທີ້ນ. ຂໍພອນປະເສີດຈົ່ງມາກຸ້ມກວມງຳ, ທ່ານຜູ້ມີສິນມີທຳຈົ່ງຢູ່ຍືນຍາວໝັ້ນ, ຂໍໃຫ້ສຸກຮ້ອຍຊັ້ນສະເໝືອນດັ່ງພະສີ, ໃຫ້ຢູ່ດີດັ່ງພະເຈົ້າ, ຢູ່ເຖົ້າຢູ່ແກ່ສຸຂະແຂງແຮງ, ກິນເຂົ້າໃຫ້ຫວານ ຈານແກງໃຫ້ແຊບ, ກິນເຂົ້າໝົດທໍ່ໄຂ່ເປັດ ໃຫ້ເຈົ້າໜ້າໃໝ່, ກິນເຂົ້າໝົດທໍ່ໄຂ່ໄກ່ ໃຫ້ເຈົ້າໜ້າແດງ, ໃຫ້ລູກຫຼານຫຸ້ມຮັກຫຸ້ມແພງ ເບິ່ງແຍງແລງເຊົ້າ, ຢ່າມີຄວາມໂສກເສົ້າອຸກອັ່ງໃນໃຈ. ຄັນວ່າເຈັບນອກໃນ ໃຫ້ຖອນຫາຍເສຍຖິ້ມ, ໃຫ້ເຈົ້າໄດ້ຊື່ນຊົມຫົວຍິ້ມສຸກກາຍໃຈ, ດອມລູກຫຼານໄປດົນໆນານໆ ຫຼືວ່າໃຫ້ຢູ່ນຳລູກນຳຫຼານໄປດົນໆນານໆເນາະ, ຈົ່ງມີອາຍຸວັນໂນສຸຂັງພະລັງໝັ້ນຍືນໝັ້ນຍືນເດີ. ເຮົາກະໃສ່ວ່າໄປເນາະ ໃຫ້ມີອາຍຸວັນໂນສຸຂັງພະລັງໝັ້ນຍືນໝັ້ນຍືນເດີ. ພໍ່ຕູ້ແມ່ຕູ້ພໍ່ແມ່ກະວ່າໄປເນາະ, ເອື້ອຍອ້າຍແມ່ປ້າພໍ່ລຸງກະໃສ່ວ່າໄປເນາະ, ເພື່ອໃຫ້ເກີດຄວາມເປັນສິລິມຸງຄຸນແກ່ລູກແກ່ຫຼານ. ຜູ້ໃດເຮັດຜູ້ນັ້ນໄດ້, ຜູ້ໃດປະຕິບັດຕໍ່ພໍ່ຕໍ່ແມ່ ຕໍ່ພໍ່ຕູ້ແມ່ຕາແມ່ຍາຍ, ຕໍ່ບິດາມານດາບຸບພະກາລີຜູ້ແສນປະເສີດຂອງເຮົາ, ຜູ້ນັ້ນ ຫຼືວ່າຄອບຄົວນັ້ນກໍຈະມີຄວາມສຸກຄວາມຈະເລີນ, ເກີດຄວາມມັ່ງຄັ່ງລ່ຳລວຍໃນຊີວິດຄອບຄົວນັ້ນເອງເນາະ. ຊັ້ນມາຮອດນີ້ເນາະ ຈັນສຸກເອງຫວັງວ່າເນາະ ຄລິບນີ້ຄົງຈະສ້າງຄວາມສຸກ ແລະ ເປັນປະໂຫຍດໃຫ້ກັບພໍ່ແມ່ພີ່ນ້ອງປ້ອງປາຍນັ້ນບໍ່ຫຼາຍກໍໜ້ອຍ. ຖ້າທ່ານຜູ້ຊົມເຂົ້າມາເບິ່ງແລ້ວ ເຫັນວ່າຄລິບນີ້ດີ ແລະ ມີປະໂຫຍດ, ຢ່າລືມແບ່ງປັນໃຫ້ຄົນທີ່ທ່ານຮັກໄດ້ຮັບເບິ່ງຮັບຊົມນຳ. ສຳລັບມື້ນີ້ ຈັນສຸກຂໍລາພີ່ລານ້ອງໄປກ່ອນ ແລ້ວພົບພໍ້ກັນໃໝ່ໃນເທື່ອໜ້າ. ສຳລັບເທື່ອນີ້ ສຳບາຍດີ, ຢູ່ດີມີແຮງສູ່ຄູ່ສູ່ຄົນ.